ທຸກຄົນເນາະ ມາເຈີກັບສາວໂສດອີກທຸກຄົນມື້ນີ້ກໍໄດ້. ໂດຍ ເອົາ ສະບາຍດີ. ສະບາຍ ສະບາຍດີ ສະບາຍດີທຸກຄົນເນາະ. ເຈີແຕ່ຜູ້ຈົບຜູ້ງາມເນາະ ດຽວນີ້ເນາະ. ແມ່ນ. ເປັນຈັ່ງໃດ ຄົນເຮົານີ້ ຄົນໂສດມີແຕ່ຄົນງາມໆທຸກຄົນ. ບໍ່ໜ້າເຊື່ອເນາະ. ໂດຍ ແນະນຳໂຕອີກແດ່ນ້ອງຫຼ້າ. ໂດຍ ນ້ອງຊື່ຕິ່ງ. ຊື່ຕິ່ງເນາະ. ໂດຍ. ອາຍຸເທົ່າໃດແລ້ວ? ອາຍຸ 22. ອາຍຸ 22 ປີເນາະທຸກຄົນເນາະ. ໂດຍ. ເຄີຍຜ່ານການແຕ່ງງານມາແລ້ວບໍ່? ເຄີຍສ້າງຄອບຄົວ ແຕ່ຍັງບໍ່ໄດ້ແຕ່ງ. ອໍ ເຄີຍສ້າງຄອບຄົວ ແຕ່ຍັງບໍ່ເຖິງຂັ້ນວ່າແຕ່ງງານກັນເນາະ. ໂດຍ. ມີແຕ່ວ່າຜູກຄໍຕໍ່ແຂນບໍ່? ໂດຍ. ດົນແລ້ວບໍ່? ດົນແລ້ວ 3 ປີ. 3 ປີ. ມີລູກນຳກັນຈັກຄົນນະ? ມີລູກຄົນໜຶ່ງ. ມີລູກຄົນໜຶ່ງເນາະ. ໂດຍ. ທຸກຄົນເນາະ ເປັນ ໂດຍ ມີລູກໜຶ່ງ ຍັງຜູ້ຈົບຜູ້ງາມ. ເລີກລາກັນກັບສາມີເກົ່ານີ້ 3 ປີແລ້ວແມ່ນບໍ່? ໂດຍ. ຄືປັດຈຸບັນນີ້ເປັນແນວໃດ ສະຖານະຫົວໃຈນີ້? ປັດຈຸບັນນີ້ໂສດ. ໂສດເນາະ. ແມ່ນ. ບໍ່ທັນມີໃຜ. ຍັງບໍ່ທັນມີໃຜ. ຕັ້ງແຕ່ເລີກກັບສາມີກໍບໍ່ໄດ້ລົມຄົບຫາກັບໃຜເລີຍບໍ່? ເຄີຍລົມ. ເຄີຍລົມແມ່ນບໍ່? ໂດຍ. ລົມແລ້ວກໍໄປກັນບໍ່ລອດ ແລ້ວກໍເຊົາ. ໂດຍ ແນ່ນອນເນາະ ຖ້າໄປກັນບໍ່ໄດ້ກໍຕ້ອງຕ່າງຄົນຕ້ອງແຍກຍ້າຍກັນເນາະ. ໂດຍ. ຕອນນີ້ລູກອາຍຸເທົ່າໃດແລ້ວ? ລູກອາຍຸໄດ້ 3 ປີແລ້ວ. 3 ປີແລ້ວເນາະ. ໂດຍ. ຖືວ່າໃຫຍ່ແລ້ວເນາະ. ຄືລູກນີ້ຢູ່ນຳນ້ອງແມ່ນບໍ່? ຢູ່ນຳນ້ອງ. ໂດຍ. ແລ້ວຈັ່ງໃດມື້ນີ້ອອກມາຫາຄູ່ອີກ? ມາຫາຄູ່. ຄູ່ນີ້ຄູ່ຈັ່ງໃດ? ສາມີບໍ່ ຫຼືວ່າຫາຄູ່ແບບມາຄຸຍຊື່ໆບໍ່ ຊີ້ນະ? ກະມາລອງລົມກັນເບິ່ງ ຖ້າວ່າເຂົ້າໃຈກັນກະພ້ອມຊິສ້າງໄປນຳກັນ. ໂດຍ. ເອົາງ່າຍໆ ຄືເຮົານີ້ກະ ຫຼືວ່າຄືທາງນ້ອງຕິ່ງນີ້ມີຄວາມພ້ອມຢູ່ແລ້ວໃນການທີ່ຈະສ້າງຄອບຄົວເນາະ. ໂດຍ. ໃນໃຈນະ ຢາກປະມານທ້າຍປີ 2026. ທ້າຍປີ. ຖ້າທ້າຍປີ 2026 ນະເອົາໄດ້ ຢາກໃຫ້ເຮືອນແລ້ວກ່ອນ. ໂອ້ ຄືເຮັດເຮືອນບໍ່ດຽວນີ້? ໂດຍ. ເຮືອນນ້ອງເອງບໍ່? ແມ່ນ ເຮືອນນ້ອງເອງ. ໂອ້ ຢາກໃຫ້ເຮືອນແລ້ວກ່ອນເພິ່ນວ່າ. ແມ່ນ ກໍມາລົມກັນເບິ່ງກ່ອນ. ເອົາງ່າຍໆ ຄືໃນໄລຍະນີ້ເນາະ ຜູ້ທີ່ເຂົ້າມາລົມຄືການເບິ່ງໃຈກັນເນາະ. ແມ່ນ ຫຼືວ່າມາລົມເບິ່ງໃຈກັນ ເບິ່ງນິໄສໃຈຄໍກັນເນາະ. ໂດຍ. ຫາຜູ້ມາສ້າງມາສານຳ. ໂດຍ. ບໍ່ໃຫ້ຄິດຜູ້ດຽວແລ້ວ. ຄືເຮັດເຮືອນນີ້ໄດ້ຮອດຂັ້ນໃດແລ້ວ ເຮືອນນີ້? ສັງການມຸງຫຼັງຄາ. ມຸງຫຼັງຄາ. ໂດຍ. ແລ້ວກໍຫາເງິນຜູ້ດຽວ. ກໍ່ແອວ. ໂດຍ. ໂອ້ ໄດ້ເຮືອນຫຼັງໜຶ່ງກໍຖືວ່າບໍ່ທຳມະດາເດ້ນີ້. ເກັ່ງ ລ້ຽງລູກອີກເນາະ. ໂດຍ ລ້ຽງລູກ ພາລະຫຼາຍ. ພາລະຫຼາຍເນາະ. ແຕ່ຄືທາງນ້ອງນີ້ພ້ອມສ້າງນີ້ ທ້າຍປີ 2026 ເນາະ. ໂດຍ. ກໍບໍ່ດົນເນາະ ບໍ່ຮອດປີຊ້ຳເນາະ. ໂດຍ. ທ້າຍປີບໍ່? ທ້າຍປີ. ແມ່ນ ປະມານທ້າຍປີ 2026. ກໍພຸ້ນແຫຼະເນາະ ກໍບໍ່ຮອດປີຢູ່ດີເນາະ. ທ້າຍປີມັນກໍຕ້ອງເປັນ ກໍຕ້ອງຍັງອີກເປັນປີເນາະ ແມ່ນບໍ່? ບໍ່. ທ້າຍປີ. ໂດຍ ໝົດປີນີ້ກໍ 2026 ເຂົ້າມາ ແລ້ວກໍທ້າຍເນາະ. ໂດຍ. ແລ້ວກໍທ້າຍ ມັນກໍຕ້ອງ ຊິເຂົ້າ ຄືມັນກໍຕ້ອງເປັນປີໜຶ່ງເນາະ. ໂດຍ. ປີໜຶ່ງ ວ່າງ່າຍກັນເນາະ. ໂດຍ. ນັ້ນແຫຼະ ປີໜຶ່ງ ປະມານປີໜຶ່ງ ເພາະວ່າມັນຢູ່ທ້າຍປີ. ໂດຍ. ເພາະວ່າຖ້າວ່າເຫງົ້າປີ ຫຼືວ່າຕັ້ງແຕ່ຕົ້ນປີນີ້ຊິແມ່ນເນາະ. ແມ່ນ. ທ້າຍປີ ວ່າງ່າຍຄືຢາກເບິ່ງໃຈກັບມັນ. ແມ່ນ ເບິ່ງໃຈກັນ ແລ້ວກໍ ປີ ປະມານປີໜຶ່ງເນາະ. ໂດຍ ໃຈກໍຢາກໃຫ້ເຮືອນແລ້ວກ່ອນ ຈັກສະບາຍຫັ້ນນະ. ຊິເອົາເພິ່ນມາຢູ່ພີ້ບໍ່? ແມ່ນ ໃຈກໍຢາກໃຫ້ເພິ່ນມາຢູ່ນຳ ຫຼືວ່າທ່ຽວໄປທ່ຽວມາກໍໄດ້. ຂຶ້ນຢູ່ທີ່ວ່າຝ່າຍຊາຍເພິ່ນຈະສະດວກແນວໃດເນາະ. ໂດຍ. ໂອ້ ເອົ້າ ສົມມຸດວ່າຖ້ານ້ອງໄປຢູ່ນຳສາມີນີ້ ແບບພໍ່ກັບແມ່ທາງນີ້ເດ້ຊະ ໃຜດູແລ? ຖ້າໄປຢູ່ນຳກັບ ຢູ່ນຳເລີຍກໍບໍ່ໄດ້ ມີແຕ່ຄັນທ່ຽວໄປທ່ຽວມານະໄດ້ ເພາະວ່າພໍ່ກັບແມ່ ຍາກພໍ່ກັບແມ່. ມີເອື້ອຍ ມີອ້າຍ ມີນ້ອງບໍ່ຢູ່ເຮືອນ? ມີອ້າຍຄົນໜຶ່ງ ແລ້ວກະນ້ອງຊາຍ. ໂອ້ ນ້ອງຊາຍກະອອກເຮືອນແລ້ວ. ອ້າຍເດ້ຊະ? ອ້າຍຍັງຢູ່ເຮືອນຫັ້ນ ເຂົາກໍໄປຫາເຮັດງານເຮັດອັນນັ້ນ. ຄັນວ່າໃນອະນາຄົດ ຄັນວ່າເພິ່ນມີລູກມີເມຍ ເພິ່ນກໍຕ້ອງໄປຢູ່ນຳເມຍເພິ່ນເນາະ. ໂດຍ. ສະຫຼຸບແລ້ວກໍມີແຕ່ນ້ອງເນາະ ທີ່ວ່າທີ່ຕ້ອງດູແລພໍ່ແມ່ເນາະ. ໂດຍ. ຄືມື້ນີ້ນ້ອງອອກມາເປີດໃຈນີ້ນ້ອງລະ ອາຍຸຜູ້ບ່າວນີ້ນ້ອງຕ້ອງຈຳກັດບໍ່? ອາຍຸບໍ່ຈຳກັດ. ຈຳ ບໍ່ຈຳກັດ. ຂໍປະມານ 30 ຂຶ້ນໄປ. ໂອ້ ໂດຍ ຈຳກັດແຕ່ຕົ້ນເນາະ. ໂດຍ. 30 ຂຶ້ນໄປ. ໂດຍ. ໂອ້ ຫຼຸດ 30 ນີ້ຄືບໍ່ໄດ້ແມ່ນບໍ່? ບໍ່ໄດ້ ໂຫ ບໍ່ມັກ. ໂອ້ ບໍ່ມັກ. ຂໍເຫດຜົນສັກໜ້ອຍ ແບບວ່າທີ່ເຮົາມັກຜູ້ໃຫຍ່ລຸ້ນໃຫຍ່ນີ້ນະ. ອັນລຸ້ນອ້າຍແບບວ່າ ເພາະວ່າອັນພໍ່ຂອງລູກກະ 29 ປີແລ້ວຫັ້ນນະ ເຂົາກະຍັງບໍ່ເຂົ້າໃຈເຮົາ. ໂອ້ ກະຢາກຫາຜູ້ໃຫຍ່ກວ່າ ເຂົາໜ້າຈະເຂົ້າໃຈເຮົາ. ຄືຕົວນ້ອງເນາະ ໄດ້ສ້າງຄອບຄົວມາເທື່ອໜຶ່ງ. ໂດຍ. ສາມີນີ້ອາຍຸ 29 ປີ. ໂດຍ. ມາຢູ່ນຳກັນແລ້ວ ເພິ່ນກໍຍັງບໍ່ເຂົ້າໃຈເຮົາແມ່ນບໍ່? ແມ່ນ. ທັງທີ່ເພິ່ນນີ້ກໍເປັນລຸ້ນອ້າຍເຮົາເນາະ. ແມ່ນ ເພິ່ນກໍຍັງນິໄສເດັກນ້ອຍຢູ່. ໂດຍ ໂດຍ ໂດຍ. ໂດຍ ກໍເລີຍວ່າເອົາ 30 ຂຶ້ນເມືອຊະເນາະ. ໂດຍ. ພໍຮ່າງພໍໝາຍໄດ້ຊະນ້ອງລະ. ພໍຮ່າງພໍໝາຍກະຮັບໄດ້ ແຕ່ເພິ່ນເຂົ້າໃຈເຮົາ ແຕ່ວ່າຮັບເຮົາໄດ້ຫັ້ນນະ. ໂດຍ. ກໍດີຄືກັນ ຖ້າວ່າໄດ້ເຈີຄົນທີ່ຜ່ານປະສົບການມາຄືກັນເນາະ. ໂດຍ. ເພິ່ນກໍຊິໄດ້ຮູ້ວ່າການມີລູກບໍ່ ຫຼືວ່າການສ້າງຄອບຄົວເນາະ ມີສາມີພັນລະຍານີ້ມັນເປັນແນວໃດເນາະ. ໂດຍ. ໂດຍ ໂດຍ ບໍ່ຈຳກັດອາຍຸທຸກຄົນເນາະ ກໍຄືຊິເປັນ 50 60 ຫຼືວ່າຈັ່ງໃດກໍແລ້ວແຕ່ເນາະ. ໂດຍ. ກໍສາມາດເຂົ້າມາໂອ້ມາລົມໄດ້. ສະເປັກນ້ອງເດຊະນ້ອງລະ ມີຢູ່ບໍ່? ສະເປັກ ບໍ່ເອົາສະເປັກ ກັບເລີຍກໍໄດ້ ຂໍແຕ່ເຂົ້າໃຈເຮົາ ແລະ ຮັບເຮົາໄດ້ຫັ້ນນະ ຮັກເຮົາ ຮັກລູກເຮົາ. ໂດຍ. ຂໍຄົນຮັບໄດ້ ວ່າງ່າຍໆກັນເນາະ. ໂດຍ. ຮູ້ວ່າເຮົານີ້ມີລູກຄົນໜຶ່ງເນາະ. ແມ່ນ. ແລ້ວກໍມີພາລະນັ້ນພາລະນີ້ເນາະ. ແມ່ນ ພາລະເຮົາຫຼາຍ. ໂອ້ ຖ້າເຈົ້າຮັບໄດ້ເນາະ ເຈົ້າພ້ອມທີ່ຈະຈັບມືໄປກັບຂ້ອຍໄດ້ ຂ້ອຍກໍຍິນດີເນາະ. ໂດຍ. ໂດຍ ໂດຍ ທຸກຄົນເນາະ ກໍຖືວ່າມາມື້ນີ້ກໍເຈີຜູ້ສາວຜູ້ໄທອີກທຸກຄົນເນາະ. ສາວຜູ້ໄທ ຜູ້ຈົບຜູ້ງາມທຸກຄົນເພິ່ນວ່າ ອາດຈະແມ່ນບໍ່ນ້ອງລະ? ກະ ມັນກະເປັນບາງຄົນ. ຕ້ອງ ເນາະ ສັກມື້ເນາະ ຖ້າມີໂອກາດເນາະ. ແມ່ນ. ຕ້ອງໄປຢ້ຽມໄປຢາມບ້ານຜູ້ໄທເພິ່ນຫັ້ນນະ. ໂດຍ ໄປໄດ້. ໄກບໍ່ຈາກເຊໂນໄປນີ້? ປະມານ 70 ປາຍຫຼັກ. 70 ປາຍຫຼັກ. ໂດຍ. ໂອ້ ກໍຖືວ່າໄກພໍສົມຄວນເລີຍເນາະ. ໂດຍ. ໂດຍ ບໍ່ແນ່ເນາະ ເຜື່ອວ່າຄົນຂອງໃຈມາຢ້ຽມມາຢາມ ໃຫ້ມາໄດ້ບໍ່ນ້ອງລະ? ມາໄດ້. ຂໍແຕ່ເພິ່ນສະດວກ. ຂໍເພິ່ນສະດວກ. ແຕ່ນ້ອງນີ້ຊະ ທຸກມື້ນີ້ບໍ່ໄດ້ເຮັດວຽກເຮັດງານຫຍັງບໍ່? ເຮັດວຽກຢູ່ໃນເມືອງເຈົ້າຂອງຫັ້ນແຫຼະ. ເຮັດງານຫຍັງ? ເຮັດງານຢູ່ຮ້ານອາຫານ. ຮ້ານອາຫານ. ໂດຍ. ໂອ້ ໂດຍ ນ້ອງຊິມີເວລາລົມໂທລະສັບບໍ່ຊະນ້ອງລະ? ມີກາງເວັນ. ຖ້າເປັນຊ່ວງຕອນແລງເດຊະ? ຕອນແລງ ບາງມື້ກະລົມໄດ້ ຖ້າບໍ່ມີລູກຄ້ານະ. ຖ້າບໍ່ມີລູກຄ້າລະລົມກັບເພິ່ນໄດ້. ຄືເຈົ້າຂອງຮ້ານເພິ່ນກໍບໍ່ໄດ້ຈຳກັດວ່າຫ້າມຫຼິ້ນໂທລະສັບເນາະ. ແມ່ນ ເພິ່ນບໍ່ໄດ້ຈຳກັດ. ຖ້າບໍ່ມີລູກຄ້າກໍອະນຸຍາດໃຫ້ຫຼິ້ນ. ໂດຍ. ຖ້າລູກຄ້າມາ ເຮົາກໍຕ້ອງບໍລິຫານ ຫຼືວ່າບໍລິການເພິ່ນເນາະ. ແມ່ນ. ໂດຍ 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 ໂດຍ. ໂດຍ ແຕ່ວ່າຕອນກາງເວັນນີ້ຊິສະດວກຫຼາຍກວ່າແມ່ນບໍ່? ແມ່ນ ກາງເວັນສະດວກ. ເຂົ້າງານຈັກໂມງ ເຮັດງານຈັກໂມງ ຄືວ່າສະດວກຕອນກາງເວັນ? ເຂົ້າງານ 4 ໂມງປາຍ 4 ໂມງປາຍຫາ 12 ໂມງກາງຄືນ. ໂດຍ ໂດຍ ໂດຍ. ໂດຍ. ໂອ້ ເລີກງານກໍເດິກພໍສົມຄວນເນາະ. ແມ່ນ. ຊິເລີກງານມາຄຸຍກັບເພິ່ນເນາະ. ສອດແຈ້ງບໍ່? ຢ້ານເພິ່ນບໍ່ຖ້າຫັ້ນແຫຼະ. ແບບນີ້ເນາະ ຢາກໃຫ້ເຈີຜູ້ບ່າວທີ່ຢູ່ທາງເມືອງນອກເນາະ. ເນາະ ເວລາຊິໄດ້ຕົງກັນ. ພໍດີເລີຍເນາະ. ເພາະວ່າເຮົາຄ່ຳເພິ່ນແຈ້ງເນາະ ວ່າຄື ແຕ່ວ່ານ້ອງເລີກງານກໍ 12 ໂມງກາງຄືນເນາະ. ແມ່ນ. ເພິ່ນກໍອາດຈະເປັນ 12 ໂມງກາງເວັນຂອງເພິ່ນຫັ້ນນະ. ໂດຍ ໂດຍ ທຸກຄົນກໍບໍ່ແນ່ ກໍມາລຸ້ນກັນຫັ້ນແຫຼະວ່າຊິໄດ້ຜູ້ບ່າວທາງໃດເນາະ. ໂດຍ ວ່າມັກຢູ່ບໍ່ຊະຜູ້ບ່າວເມືອງນອກນີ້ນ້ອງລະ? ມັກ. ມັກເບິດເນາະ ໄດ້ເບິດເນາະ. ໂດຍ. ຄືແບບນ້ອງກໍເປັນຜູ້ຈົບຜູ້ງາມ ໜ້າຕາຂອງເພິ່ນເດຊະນ້ອງລະ? ໜ້າຕາຂອງເພິ່ນນ້ອງບໍ່ຈຳກັດດອກ. ຂໍແຕ່ຄວາມເຂົ້າໃຈກັນ ຂໍແຕ່ເພິ່ນຮັບເຮົາໄດ້. ໂດຍ ບາງຄົນເພິ່ນອາຍຸຫຼາຍ ເພິ່ນກໍຢ້ານນ້ອງພີ້ແຫຼະຮັບເພິ່ນບໍ່ໄດ້ເນາະ. ແມ່ນ. ນ້ອງຊິບໍ່ຕິຄັກແນ່ບໍ່? ບໍ່ຕິ ບໍ່ເປັນຫຍັງ ລົມກັນ ເຂົ້າໃຈກັນແລ້ວ ອັນໜ້າຕາມັນບໍ່ກ່ຽວດອກ. ໜ້າຕາບໍ່ໄດ້ພາອັນໃຫ້ເຮົາລວຍ ຫຼືວ່າພາໃຫ້ເຮົາແບບສ້າງສາເນາະ. ແມ່ນ. ໜ້າຕາມັນກໍເປັນແຄ່ວ່າເຮົາໄດ້ແນມເບິ່ງເນາະ. ເຮົາລະເກີດບໍ່ໄດ້ດອກ. ແຕ່ວ່າມັນຢູ່ຂ້າງໃນເນາະ. ແມ່ນ. ໃຈ ຈິດໃຈທີ່ສຳຄັນເນາະ. ໂດຍ. ບາງຄົນໜ້າຕາຫຼໍ່ເຫຼົາເນາະ ແຕ່ວ່ານິໄສເພິ່ນເປັນຄົນວູ່ວາມໃຈຮ້ອນ ອາໄສອາລົມຫຼາຍກວ່ານີ້ກໍ ນ້ອງກໍຊິມັກບໍ່ແບບນັ້ນ? ບໍ່ໄຫວ ເປັນຄົນອາລົມຮ້ອນ. ເວົ້າແຮງບໍ່ໄດ້ ຢ້ານ. ໂດຍ. ມັກ ອັນບໍ່ມັກຄົນອາລົມຮ້ອນເນາະ. ບໍ່ວ່າໃຜໃດນ້ອງລະ ໃຜກໍບໍ່ມັກຄືກັນເນາະ. ແມ່ນ. ກໍຢາກໃຫ້ເຈີແບບຜູ້ຊາຍທີ່ວ່າ ເຖິງຈະຮ້ອນຢູ່ ແຕ່ກໍຢາກໃຫ້ມີເຫດຜົນແດ່ເນາະ. ແມ່ນ. ວ່າຖ້າເກີດວ່າໄດ້ໄປສູ່ເປັນແຟນເນາະ ຫຼືວ່າເປັນສາມີພັນລະຍາ ຖ້າວ່າເຮົາເຮັດຜິດ ກໍຢາກໃຫ້ຖາມກ່ອນເນາະ. ແມ່ນ. ວ່າເຮັດຫຍັງມາ ຜິດນີ້ມັນຮ້າຍແຮງບໍ່ເນາະ. ໂດຍ. ບາງທີບໍ່ໄດ້ຍິນຈາກປາກຄົນອື່ນ ເຫັນໜ້າເມຍຜູ້ວ່າອາລະວາດ ບໍ່ຈັກຕົບຕີ ມັນກໍມີໂຕນີ້ເນາະ. ກໍຖາມກັນກ່ອນ. ໃຫ້ຖາມກ່ອນເນາະ. ໂດຍ. ອັນນີ້ວ່າເພື່ອອະນາຄົດທຸກຄົນ ເພື່ອວ່າເພິ່ນເຈີແບບຊີ້ຫັ້ນນະ. ແຕ່ໃນໃຈກໍບໍ່ຢາກໃຫ້ເຈີແບບນັ້ນເນາະ. ແມ່ນ. ຈັ່ງໃດກໍແລ້ວແຕ່ ເລື່ອງການຫາຄູ່ ຫຼືວ່າການທີ່ນ້ອງຕັດສິນໃຈວ່າຜູ້ຊາຍຄົນນີ້ດີຫຼືບໍ່ດີ ກໍຂຶ້ນຢູ່ກັບຕົວນ້ອງເອງເນາະ. ໂດຍ. ເພາະວ່າຖ້າເຮົານີ້ເອົາມາທາຍ ແຕ່ການຄຸຍກໍຄືນ້ອງເປັນຄົນຄຸຍເອງເນາະ. ແມ່ນ. ໂດຍ. ນ້ອງມັກຄົນສູງຄົນຕ່ຳນ້ອງລະ? ສູງຕ່ຳບໍ່ຈຳກັດ. ໄດ້ເບິດບໍ່? ແຕ່ນ້ອງນີ້ສູງຈັກເທົ່າໃດນີ້? ຈັກແມັດ? 160. 160. ໂອ້ ສູງເຕີບເດ້ນ້ອງນີ້ເນາະ. ໂດຍ. 160. ແຕ່ວ່າຫຸ່ນດີເນາະນ້ອງລະເນາະ. ຈ່ອຍ. ກິນເຂົ້າມື້ໜຶ່ງຈັກເທື່ອນີ້? ບາງມື້ກະກິນເຂົ້າມື້ລະຄາບ. ໂອ້ ບໍ່ຢາກບໍ່ ຫຼືວ່າຕັ້ງໃຈອົດ? ກະມັນບໍ່ຢາກ. ເພິ່ນນອນຕື່ນກະເຮັດຫັ້ນເຮັດນີ້ກະແຮງ. ແມ່ນແຫຼະເນາະ. ກິນນົມກິນອັນນັ້ນໄປກະແລ້ວຫັ້ນນະ. ຈະພໍຫຸ່ນຈັກໜ້ອຍເນາະ. ສ່ວນຫຼາຍຈະກິນຕອນແລງ. ໂດຍ. ກໍຫວັງວ່າຄືຊິຖືກໃຈໜຸ່ມໆຫຼາຍຄົນເນາະ. ໜ້າຕາຫຸ່ນຮອຍກໍເປັນຕາຮັກຕາແພງ ແບບວ່າສວຍງາມຂະຫຍັນເນາະ. ສູ້ຊົນເຮັດວຽກເຮັດງານເນາະ ລ້ຽງລູກ ແລ້ວກໍເອົາງ່າຍຄືໃນເຮືອນນີ້ກໍນ້ອງກໍມີພາລະວ່າຊັ້ນເນາະ. ແມ່ນ. ຫາເງິນເຮັດເຮືອນເປັນຂອງຕົວເອງ. ໂດຍ. ລ້ຽງລູກນຳ ຫາເງິນເຮັດເຮືອນນຳ. ໂອ້ ຖືວ່າເກັ່ງເນາະ. ໂດຍ. ຜູ້ຍິງຕົວນ້ອຍໆ ທຸກຄົນເນາະ. ເນາະ. ຜູ້ຊາຍກິນເຫຼົ້າກິນເບຍສູບຢາໄດ້ຊັ້ນ ນ້ອງລະມັກບໍ່? ກິນເຫຼົ້າກິນເບຍນະບໍ່ຫ້າມ ຖ້າສູບຢານະບໍ່ມັກ. ໂອ້ ສູບຢາກໍຕັດເລີຍ. ແມ່ນ ບໍ່ມັກຜູ້ຊາຍສູບຢາ. ສຳລັບຄົນເຄີຍສູບ ເຄີຍມີປະຫວັດສູບມານີ້ເດ້? ຖ້າມີປະຫວັດນະບໍ່ຕິດອກ ຖ້າເພິ່ນເຊົາແລ້ວຫັ້ນນະ. ເອົາງ່າຍຄືປະຫວັດເຈົ້າຈະແນວໃດກໍແລ້ວແຕ່ແມ່ນບໍ່? ໂດຍ. ແຕ່ວ່າມາລົມຂ້ອຍແລ້ວ ມາຢູ່ນຳຂ້ອຍແລ້ວນີ້ ຄືເຈົ້າບໍ່ຕ້ອງເຮັດເນາະ. ແມ່ນ. ເຈົ້າຕ້ອງຕັດຂາດ ຖ້າເຈົ້າເຮັດບໍ່ໄດ້ຄືຂ້ອຍນີ້ສົ່ງເລີຍ ຄືໃຈເຮົາບໍ່ມັກເນາະ. ແມ່ນ. ໂດຍ ເພິ່ນກໍໃຫ້ໂອກາດຢູ່ສຳລັບຜູ້ທີ່ເຄີຍຜ່ານຈຸດນັ້ນມາເນາະ. ໂດຍ. ໂດຍ ເປັນໃດຢູ່ເຮືອນຢູ່ຊານມີສັດລ້ຽງຢູ່ບໍ່? ມີງົວກັບຄວາຍ. ມີງົວກັບຄວາຍ ເປັດໄກ່ມີບໍ່? ມີ. ຖ້າເກີດວ່າຜູ້ບ່າວເນາະ ຫຼືວ່າ FC ເຫັນແລ້ວຢາກໄປຢ້ຽມໄປຢາມນີ້ ພໍຊິຕົ້ມໄກ່ເພິ່ນກິນໄດ້ບໍ່ນີ້? ໄດ້ ມາໂລດ. ໂດຍ ທຸກຄົນເນາະ ກະຍິນດີຕ້ອນຮັບເນາະ. ໂດຍ. ໂດຍ ກະເບິ່ງພຸ້ນແຫຼະວ່າໜຸ່ມໆທາງໃດຈະສະດວກມາຢ້ຽມມາຢາມບໍ່ ເພາະວ່າບາງທີເພິ່ນອາດຈະພັກຊ່ວງປີໃໝ່ໃກ້ຊິຮອດນີ້ເນາະ. ໂດຍ. ແມ່ນແລ້ວນ້ອງລະ. ແຕ່ນ້ອງມີວາງແຜນໄປທ່ຽວທາງໃດບໍ່ປີໃໝ່ນີ້? ບໍ່ໄດ້ໄປທາງໃດ. ນ້ອງກໍໄດ້ ໂອ້ ບໍ່ໄດ້ພັກບໍ່ນ້ອງລະ? ບໍ່ ບໍ່ໄດ້ພັກ. ບໍ່ໄດ້ພັກ. ໂອ້ ເນາະ ຊຸດຜູ້ບ່າວຊິມາຢ້ຽມຢາມໄດ້ຊັ້ນນ້ອງລະ ໄດ້ບໍ່ນີ້? ກະຖ້າເບິ່ງຄັນເພິ່ນມາ ຄັນເພິ່ນມາກະຊິຂໍພັກວຽກ. ແຕ່ວ່າວຽກນີ້ຄືລາໄດ້ແມ່ນບໍ່? ໂດຍ ລາໄດ້. ທຸກຄົນເນາະ. ໂດຍ. ກໍຢາກໃນໃຈຢາກໃຫ້ມາຢ້ຽມມາຢາມກັນກ່ອນເນາະ. ແມ່ນ ມາເບິ່ງກັນກ່ອນກໍໄດ້. ມາເບິ່ງຄວາມເປັນຈິງວ່າສິ່ງທີ່ນ້ອງເວົ້າມານີ້ ແມ່ນ ເພິ່ນເວົ້າແທ້ບໍ່ ຫຼືວ່າບໍ່ແທ້ເນາະ ກໍຊິໄດ້ຮູ້ຫັ້ນແຫຼະເນາະ. ໂດຍ. ໂດຍ ກໍດີຄືກັນ ຊິໄດ້ມາເບິ່ງໜ້າຕາກັນເນາະ. ແມ່ນ. ມັກກໍວ່າຈັ່ງຄ່ອຍລົມ ຄັນບໍ່ມັກກໍຕ່າງຄົນຕ່າງຫາຄົນໃໝ່ຕໍ່. ແມ່ນ. ໂດຍ ທຸກຄົນເນາະ ຄືເຮັດແຕ່ງານກໍບໍ່ໄດ້ໄປຫຼິ້ນໄປທ່ຽວໃສບໍ່? ບໍ່ໄດ້ໄປ ເລີກວຽກມາແລ້ວກໍມານອນ. ຄືນ້ອງມາເຮັດວຽກນຳຜູ້ໃດເອົາລູກໃຫ້? ຢູ່ນຳແມ່. ຢູ່ນຳແມ່. ໂດຍ. ທາງແມ່ຂອງນ້ອງອາຍຸຫຼາຍປານໃດນະ? ແມ່ອາຍຸ 46. ພໍ່ເດຊະ? ພໍ່ 53. ເພິ່ນມີອາຊີບ? ເຮັດນາ. ເຮັດນາເນາະ ແຕ່ລະປີ. ເຂົ້ານ້ຳຊຳປາກຸ້ມກິນບໍ່? ໂດຍ. ໂດຍໆ ກໍຖືວ່າຕອນນີ້ເຮົາກໍບໍ່ໄດ້ວ່າຫາເງິນຊື້ເຂົ້າເນາະ. ແມ່ນ. ກໍດີກັນທຸກຄົນເນາະ. ເຮັດໄຮ່ເຮັດນາເນາະ ສົມມຸດວ່າໄດ້ລູກເຂີຍເຮັດນາບໍ່ເປັນນີ້ເດ້ຊະ ກໍຈ້າງເອົາ. ຕ້ອງຫາເງິນເກັ່ງເນາະ. ເຮັດນາບໍ່ເປັນກໍຕ້ອງຫາເງິນເກັ່ງ. ແມ່ນ. ຫຼືວ່າຖ້າເພິ່ນວ່າຢາກຮຽນຫຍັງກໍສາມາດສອນເພິ່ນໄດ້ບໍ່? ໂດຍ. ທຸກຄົນ ບໍ່ແນ່ ເພາະວ່າກໍເຮົາຢູ່ເປັນຄົນລາວ ສາວລາວເນາະ. ແມ່ນ. ຜົວລາວຍັງບໍ່ມີຕອນນີ້ເນາະ. ບໍ່ແນ່ອາດຈະໄດ້ເຈີນາຄູທາງໄກ ທາງໄທ ຫຼືວ່າແຖວເມືອງນອກຈັ່ງຊີ້ເນາະ. ໂດຍ. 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 ຄືແບບແນວຢູ່ແນວກິນນ້ອງກໍແຕ່ງເປັນບໍ່ນ້ອງລະ? ແມ່ນ ເປັນ. ຢູ່ບ່ອນເຮັດວຽກກະ ບາງທີກະຫົວໜ້າບໍ່ຢູ່ກະນ້ອງເປັນຄົນເຮັດກິນໃຫ້ລູກຄ້າ. ໂອ້ ໂອ້ ແສດງວ່າເຮັດແຊບເລີຍ ຈົນວ່າໄດ້ເຮັດໃຫ້ລູກຄ້າເນາະ. ເປັນຮ້ານອາຫານຕາມສັ່ງບໍ່ ແນວໃດ? ຮ້ານອາຫານຕາມສັ່ງ. ທຸກຄົນເນາະ. ໂດຍ. ບ້ານໃດກໍ ບ່ອນນ້ອງເຮັດງານນະ? ອັນບ່ອນເຮັດວຽກນະ? ແມ່ນ. ບ້ານທ່າດອກແກ້ວ. ບ້ານທ່າດອກແກ້ວ. ໂດຍ. ເມືອງຫຍັງ? ເມືອງອາດສະພອນ. ເມືອງອາດສະພອນເນາະ ເພື່ອວ່າມີ FC ທາງນັ້ນເນາະ ແວະອຸດໜູນໄດ້ທຸກຄົນເນາະ ຫຼືວ່າໄປຢ້ຽມໄປຢາມ ໄປແຊວນ້ອງກໍໄດ້. ໂດຍ. ຄັນບໍ່ແຊວກໍຈິງຈັງກໍດີເນາະ. ທຸກຄົນເນາະ ຝາກໄປອຸດໜູນເພິ່ນນຳທຸກຄົນເນາະ ກະໄປຊີມເບິ່ງນຳວ່າຝີມືເພິ່ນເຮັດນີ້ຜ່ານບໍ່ ພໍຊິໄປເປັນແມ່ສີເຮືອນໃຫ້ໄດ້ບໍ່ເນາະ. ໂດຍ. ເຮັດເປັນເກືອບທຸກຢ່າງບໍ່ນ້ອງ? ໂດຍ ເຮັດເປັນເກືອບທຸກຢ່າງ. ແບບວ່າ ເກັ່ງເນາະ ຖ້າມື້ໃດນ້ອງເຂົ້າຄົວແທນຫົວໜ້ານີ້ ເພິ່ນເພີ່ມເງິນໃຫ້ຢູ່ບໍ່? ບໍ່ ເພິ່ນກໍບໍ່ໄດ້ເພີ່ມໃຫ້ ເພາະວ່າແຕ່ລະມື້ເພິ່ນກໍໃຫ້ມື້ລະແສນຫັ້ນນະ. ສຳລັບມື້ລະແສນນ້ອງນີ້ໂອເຄບໍ່ ໃນການກັບງານໂຕນະ? ມັນກະບໍ່ໄດ້ໂອເຄແຫຼະ ແຕ່ວ່າມັນບໍ່ມີທາງໄປເດ້ ແບບຄັນວ່າຊິໄປໄກກໍຄິດຮອດລູກຫັ້ນນະ. ແບບວ່າເຮົາຢູ່ເພາະວ່າຄວາມຈຳເປັນເນາະ. ແມ່ນ. ເພາະວ່າເຮົາກໍມີຜູ້ທາງຫຼັງເຮົາຢູ່. ແມ່ນ. ທີ່ວ່າຍັງປະຍັງກະຫ່າງໄກບໍ່ໄດ້ເນາະ. ແມ່ນ. ແຕ່ວ່າແຕ່ລະເດືອນນີ້ຄືພໍຢູ່ພໍກິນເນາະ. ໂດຍ. ພໍແຕ່ໄດ້ໝູນໄປແຕ່ລະມື້ຫັ້ນແຫຼະ. ໂດຍ ໂດຍ ໂດຍ. ເນາະ ມື້ລະແສນນະນ້ອງລະ ທຸກມື້ນີ້ກະ ແມ່ນ ເຄື່ອງຂອງກໍແພງເນາະ. ເດືອນຢູ່ 3 ລ້ານເນາະ. ຖ້າມື້ໃດວ່າມີ 31 ກະ 3 ລ້ານປາຍເນາະ. ໂດຍ. ໄດ້ຕິບຢູ່ບໍ່ຊະນ້ອງລະ? ມັນກະໄດ້ຢູ່ ບາງມື້ກະໄດ້ ບາງມື້ກະບໍ່ໄດ້. ແລ້ວແຕ່ລູກຄ້າແມ່ນບໍ່? ແມ່ນ ແລ້ວແຕ່ລູກຄ້າ. ແບບລູກຄ້າມາກິນເພິ່ນກະແບບບໍ່ສົນໃຈ ຫຼືວ່າເພິ່ນບໍ່ໄດ້ແຊວບໍ່ໄດ້ຫຍັງບໍ່ນ້ອງລະ? ມັນກະມີຢູ່ ບາງຄົນກະເຂົ້າມາແຊວມານັ້ນຫັ້ນນະ. ແຕ່ວ່າບໍ່ຫວັ່ນໄຫວວ່າຊະ. ເຮົາກັບ ເຮົາເຮັດວຽກແບບນີ້ຫັ້ນນະ ເຮົາບໍ່ໄດ້ຄິດຫຍັງເດ້. ແບບວ່ານຳລູກຄ້າ ເຮົາເວົ້າແລ້ວ ແລ້ວກະແລ້ວ. ຄືກັບເພິ່ນມາຫາເຮົາແຫຼະ ເພິ່ນມາຫາເຮົາ ເພິ່ນມາຢອກ ແລ້ວກະເມືອ. ຄືກັບເຮົາແຫຼະ ເວົ້າແລ້ວ ແລ້ວກະແລ້ວ. ຊິໃຫ້ເຮົາຈັ່ງໃດເນາະ. ແມ່ນ. ການທີ່ຄົນເຂົ້າມາຢອກກັບຄົນທີ່ເຂົ້າມາຈີບນີ້ ມັນກໍຢາກຕ່າງກັນເດ້ເນາະ. ແມ່ນ. ກໍຄືກັບເຂົາເວົ້າ ຮັກແທ້ບໍ່ມີໃນວົງເຫຼົ້າຫັ້ນແຫຼະ. ບາງທີແບບກິນເຂົ້າແບບຈິບເຫຼົ້າຈິບເບຍແບບຊຶມເນາະ. ແມ່ນ. ມີລົມພາຢອກ ຢອກໄປຊື່ໆ. ບາງຄົນກໍມີເມຍຢູ່ແລ້ວກໍຍັງຢອກກໍມີເນາະ. ແມ່ນ. ກໍເລີຍແບບບໍ່ຕ້ອງຄິດຫຍັງຫຼາຍກັບຄູ່ທີ່ແບບເຂົາເຈົ້າເຂົ້າມາຢອກເນາະ. ແມ່ນ. ໂດຍ ໂດຍ ໂດຍ. ມື້ນີ້ໄດ້ຫຍັງຈະກິນທ່ຽງນີ້ນ້ອງລະ? ອັນເອື້ອຍເພິ່ນວ່າຊິອັນປີ້ງເປັດໃຫ້ກິນ. ໂອ້ ນານໆມາຫາເອື້ອຍແມ່ນບໍ່? ນ້ອງສາວມາຢາມເນາະ. ໂດຍ. ໂດຍ. ເອົາ ກະມີແຕ່ວ່າຈົບຄລິບໄວ້ພຽງສ່ຳນີ້ກ່ອນເນາະ. ໃຫ້ນ້ອງກິນເຂົ້າກິນນ້ຳແລ້ວ ອັນນີ້ກະທ່ຽງແລ້ວເນາະ. ເພິ່ນໃຊ້ເວລາດົນໆຊິໄດ້ມາຢ້ຽມມາຢາມມາຫຼິ້ນນຳເອື້ອຍເນາະ. ກະຖືໂອກາດໄດ້ເປີດຄລິບເລີຍ ແຕ່ຄົນມື້ນີ້ກະຫາຄູ່. ແມ່ນ. ຢາກໃຫ້ນ້ອງເພິ່ນສົມຮັກສົມຫວັງ ຢາກໃຫ້ມີແຟນເນາະ. ກະຄືຖ້າວ່າຢາກສ້າງຄອບຄົວກະຄືທ້າຍປີ 2026 ທຸກຄົນເນາະ. ແມ່ນ. ກະໄລຍະປີໜຶ່ງກະເບິ່ງໃຈກັນ ກະຊິໄດ້ຮູ້ນິໄສໃຈຄໍກັນ. ແມ່ນ. ແບບເຮືອນແລ້ວ. ສົມມຸດວ່າທ້າຍປີມາເຮືອນບໍ່ແລ້ວເດຊະ? ທ້າຍປີມາເຮືອນບໍ່ແລ້ວກະ ຄັນວ່າຄຸຍກັນເຂົ້າໃຈແລ້ວກະເອົາມາສ້າງນຳກັນ. ທຸກຄົນເນາະ ຄືເປົ້າໝາຍຄືທ້າຍປີເນາະ. ແມ່ນ. ທ້າຍປີ 2026 ທຸກຄົນເນາະ. ກະຕາມນັ້ນແຫຼະ ກະຝາກໜຸ່ມໆເນາະ ເຂົ້າມາໂອ້ລົມເບິ່ງ ບາງທີລົມກັນຖືກອົກຖືກໃຈ ອາດຈະບໍ່ຮອດທ້າຍປີກໍໄດ້. ແມ່ນ. ອາດຈະຮອດຕົ້ນປີນີ້ກໍໄດ້ເນາະ. ແມ່ນ. ເຮືອນແລ້ວໄວກໍຊິເອົາໄວ. ເພາະວ່າຕັ້ງຄວາມຫວັງໃສ່ເຮືອນກ່ອນ. ໂດຍ ເອົາ ຕາມນັ້ນທຸກຄົນເນາະ. ໂດຍ ໂດຍ. ມາໂອ້ມາລົມມາຄຸຍກັນໄດ້ເນາະ. ໂດຍ. ຮັກບໍ່ຮັກກໍບໍ່ໄດ້ວ່າກັນເນາະ ມາຄຸຍກັນກ່ອນໄດ້ ບໍ່ໄດ້ເສຍຫາຍເນາະ. ແມ່ນ. ໂອເຄ ກໍຝາກໄວ້ສ່ຳນີ້ທຸກຄົນເນາະ ໄວ້ພໍ້ກັນໃນມື້ໜ້າ. ໂດຍ. ເຜື່ອວ່າເພິ່ນມີແຟນແລ້ວຢາກສະແດງຄວາມບໍລິສຸດໃຈ ປິດໃຈກັບຄົນໃດຄົນໜຶ່ງເນາະ. ໂດຍ. ໂດຍ ໂອເຄເນາະ ໂດຍ ສະບາຍດີ. ສະບາຍດີ. ສະບາຍດີ.